ກິນເຮົາກະຄືຊິໝົດທີນີ້ນະທຸກຄົນເອີຍ. ມາທຸກຄົນ ກິນເຂົ້າແລງນຳເດໄດ້ມື້ນີ້ ຄົວນົກ. ທີມງານເຮົາກະພາກັນກິນເຂົ້າບັດນີ້. ທັກທາຍສະບາຍດີ ແລະກໍສະຫວັດດີ FC ທຸກທ່ານທີ່ຕິດຕາມ ແລະ ຮັບຊົມ. ມື້ນີ້ກະຕອນທ່ຽງນະທຸກຄົນເອີຍ ກະຊຸມເຮົາກະຊິໄດ້ເດີນທາງຂຶ້ນປ່າ ກະມີທີມງານ ມີບ່າວຮອຍແດ່ໄປນຳມື້ນີ້ ກະບ່າວປັນອີກ ກະເຂົາຕາຊິງ ແລ້ວກະບ່າວພັນເພິ່ນ. ຕອນນີ້ກະຍັງຖ້າທີມງານເຮົາ ເຮົາໄປຕັກນ້ຳກິນນະ. ນີ້ກະທີມງານເຮົາກະໄດ້ຍ່າງມາແລ້ວທຸກຄົນເອີຍ. ຕອນນີ້ກະທີມງານເຮົາກະແບະນ້ຳມາ ບ່າວປັນເພິ່ນກະ ໂອ້ ຖືໜ້າຈຸດມາ ຊິໄດ້ໄປຫາກັ້ນປາທຸກຄົນເອີຍ. ທີມງານເຮົາກະມີກັບດັກແດ່ 10 ດາງກັບດັກກະ. ຕອນນີ້ກະທີມງານເຮົາກະມາຄົບ ກະຊິໄດ້ເດີນທາງໄປນະທຸກຄົນເອີຍ. ຕອນນີ້ກະທີມງານເຮົາກະໄດ້ຕິດລົດນະທຸກຄົນເອີຍ ກະຂຶ້ນປ່າຫ້າຄົນນະມື້ນີ້ກະ. ຕອນນີ້ກະຊຸມເຮົາກະຊິໄດ້ເດີນທາງຂຶ້ນປ່າແລ້ວທຸກຄົນເອີຍ. ຕິດຕາມໄປເບິ່ງນຳເດວ່າເຮົາຊິໄດ້ພະນະມື້ນີ້ກະ ຊິໄດ້ໄປຫາລະແລງຢູ່ດອກທຸກຄົນເອີຍ. ໄປຮອດຄ່ຳກະຊຸມເຮົາກະຊິໄດ້ໄປຫາລະແລງເລີຍ. ໄປແລ້ວທຸກຄົນເອີຍ. ກໍໄປມັກຫຍ້າ ວ່າຫຍ້າຕາ ເຮັດຢູ່ລາວຄວາມເຮັດແລ້ວ ເຊື່ອໂກປຸບແລ້ວ ຊົມເຊີຍໄປ ຊົມເຊີຍປັບເຊີຍມາເຊີຍ. ອັນນີ້ໝັ້ນໃຈໄປເລີຍ. ຊຸມເຮົາກະຊິໄດ້ມາຮອດ ນີ້ກະຄືບ້ານກະຕອງນະທຸກຄົນເອີຍ. ກະກຳລັງຊິເຮົາຮອດແຄມບ້ານພະນີ້. 2 ໂມງ ຖືວ່າຮອດບ່ອນກະຄືຊິຄ່ຳນະທຸກຄົນເອີຍມື້ນີ້. ນີ້ກະຄືປ້າຍເຮົານີ້ນະ ບ້ານກະຕອງ ກະບ້ານດົງກັນຄຳທຸກຄົນເອີຍ. ເຮົາກະໄດ້ມາຮອດບ້ານກະຕອງນະທຸກຄົນເອີຍ. ບ້ານນີ້ກະຖືວ່າບໍ່ໄດ້ຫຼາຍຫຼັງຄາເຮືອນນະ ປະມານ 20-30 ນີ້ທຸກຄົນ. ຕອນນີ້ກະຊຸມເຮົາກະຊິໄດ້ເຂົ້າປ່າເລີຍທຸກຄົນເອີຍ. ກະຊິໄດ້ເອາະແຕ່ບ້ານກະຕອງນະ. ໂອ້ ຄັກ ເລີ່ມເປັນບຸ້ງ ທີມງານ ຄົນທີ່ຂາຍເຂົ້ານີ້ໜ້າຈະກິນ. ໂອ້ ບູນມື້ນີ້. ນີ້ແຫຼະເຂົາຈອກນີ້ນະ. ນີ້ ຕອນນີ້ກະຊຸມເຮົາກະໄດ້ມາຮອດອັນນັ້ນນະທຸກຄົນເອີຍ. ເນາະ ບ່ອນເຮົານອນບໍ່ໄດ້ນະ ເທິງຫັ້ນລະ. ຮອດກາງເຄິ່ງທາງກະໂຊເລດຽວຫາບ່ອນນອນ. ຫັ້ນປາຫຼາຍນະພີ່ເອີຍ. ນີ້ກະມາຫາກັບທາງນະທຸກຄົນເອີຍ. ໂອ້ ທາງໄປກະຍາກ ທາງໄປທາງໃໝ່ອີກໄດ໋. ໂຄ້ງວິດບໍ່ຫັ້ນ. ໂອ້ ວິດໂຕບໍ່ໄດ້ວິດເດີ. ທາງໄປຍາກທຸກຄົນເອີຍ. ມາກັບທາງໃຫຍ່ແລະປາຍມັນໂລດ ອື ໂຄກ ໂຄກ. ຕອນນີ້ກະເດີນທາງຕໍ່ນະທຸກຄົນເອີຍ. ກະເພື່ອຊິຮອດບ່ອນຢູ່ກະຄືຊິມືດນະ. ເຖິງບໍ່ ເຖິງບໍ່ ເຂດລົງມັນ. ຕອນນີ້ກະຂຶ້ນມາຮອດດ່ານພະຈັນນະທຸກຄົນເອີຍ. ກະຍາມແລງໆ ໄປທາງເລີຍ ລົງທາງເລີຍນີ້ ທາງເລີຍນີ້ບໍ່ ດູ ທາງນີ້. ເຮົາຊິໄດ້ລົງໄປນອນຢູ່ແຖວແຄມນ້ຳນະທຸກຄົນເອີຍ. ຕອນ ນີ້ກະເຮົາມາເຄີຍຈະຮອດແລ້ວທຸກຄົນເອີຍ ບ່ອນຢູ່ກະໄດ້ລົງໄປນອນຢູ່ພຸ້ນແຫຼະ ແຄມເຊແຄມຊອຍພຸ້ນແຫຼະ. ຊົງເຊີແກງເຂົ້າບ້າວນີ້ນະ. ຕອນນີ້ກະຊຸມເຮົາກະມາກະເຄີຍຈະຮອດບ່ອນຢູ່ບ່ອນເຊົານະທຸກຄົນເອີຍ. ຈັກກວາງກໍບໍ່ລົງກິນນ້ຳ. ໂອ້ໂຫ ໂຫ ຢູ່ວັງນີ້ ຢູ່ຜູ້ດຽວ ຢູ່ບ່ອນຜູ້ດຽວ ໝູ່ໄປມື້ນະ ມາໝູ່ໄປຫາການໂຕນອນບ່ອນຜູ້ດຽວ ງົງຊ້ຳລະ. ໂອ້ ມານີ້ກໍມີຕູບ ຕູບກະ ຕອນນີ້ກະຊຸມເຮົາກະມາຮອດນະທຸກຄົນເອີຍ ກະມີຕູບ ຕູບນີ້ໜ້າຈະເປັນພໍ່ບ້ານດອງເພິ່ນກັບພໍ່ລົດນະມາເຮັດ ເພາະວ່າເພິ່ນມາແຕ່ເຫິງໆພຸ້ນລະທຸກຄົນເອີຍ. ຊຸມເຮົາກະໄດ້ມາຮອດແລ້ວກະຊິໄດ້ຕຽມໂຕ ກະຊິໄດ້ຫາກິນເຂົ້າກ່ອນ ຊິໄດ້ໄປຫາລະແລງກະທຸກຄົນເອີຍ. ນີ້ກະຊຸມເຮົາກະໄດ້ມາຮອດບ່ອນຢູ່ບ່ອນເຊົາ ກະຊິໄດ້ພາເດໄປຫາເຮັດກິນກ່ອນທຸກຄົນເອີຍ. ເຮັດກິນແລ້ວ ກິນເຂົ້າກິນນ້ຳແລ້ວ ກະຊຸມເຮົາກະຊິໄດ້ໄປຫາລະແລງ ກະທາງທີມງານເຮົາກະຊິໄດ້ໄປຫາເຊື່ອມອງນະ. ມອງກະມີຢູ່ ແຕ່ບໍ່ຫຼາຍນະທຸກຄົນເອີຍ ປະມານສອງຫຼັງ ແລ້ວກະຊິໄດ້ໄປຫາເຊື່ອກັບພ້ອມ. ເຮົານອນກະຖືວ່າແຄມຫ້ວຍ ເພາະວ່ານ້ຳໃຊ້ນ້ຳອາບນະທຸກຄົນເອີຍ ສະດວກສະບາຍ. ກະຊຸມເຮົາກະຊິໄດ້ມາແຕ່ຫາລະແລງ ກະຊິໄດ້ລົງໄປຫາອາບນ້ຳ ມັນຈະງ່າຍນະ. ເປັນຕາອາບນ້ຳຢູ່ບໍ່ ໜາວກະດອນີ້. ໂອ້ ເປັນຢູ່ດອກນະ ນ້ຳກະງາມ ເປັນຕາອາບນະທຸກຄົນ. ເຢັນຈ້ອຍຂະໜາດໂລດນ້ຳນີ້. ທຸກຄົນ ຕອນນີ້ກະຊຸມເຮົາກະຊິໄດ້ພາເດຫາກິນເຂົ້າແລງກ່ອນ ກິນເຂົ້າຕອນແລງນະ ກະຊິໄດ້ໄປຫາລະແລງທຸກຄົນເອີຍ. ຕຳແຈ່ວເດ້ແນວກິນກະ ມາປັນເພິ່ນເປັນຜູ້ຕຳ. ກິນຄາຄົກເລີຍ. ມາທຸກຄົນ ກິນເຂົ້າແລງ ເປັນເຂົ້າທ່ຽງເດ້ນີ້. ມາ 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 ບຸກໄດ້. ຊຸມເຮົາໄດ້ກິນເຂົ້າແລ້ວ ກະຊຸມເຮົາກະຊິໄດ້ໄປຫາລະແລງ. ເຂົ້າມາ ມາພີ່ນ້ອງ ນ້ອງເຂົ້າ. ຄົນ ຕອນນີ້ເຮົາກະໄດ້ກິນເຂົ້າກິນນ້ຳອີ່ມແລ້ວນະ ກະຊຸມເຮົາກະຊິໄດ້ພາເດໄປຫາລະແລງນະທຸກຄົນເອີຍ. ກະໄປກັບລະບາຊິງເພິ່ນ ໄປການເລາະມາເລີຍ ຊຸມເຮົາກະ ຕິດຕາມໄປເບິ່ງນຳເດທຸກຄົນເດີ. ນີ້ກະຊຸມເຮົາກະຊິໄດ້ໄປຫາລະແລງນະ ກະຊິໄດ້ໄປແລ້ວທຸກຄົນເດີ. ກະຕິດຕາມໄປເບິ່ງນຳເດວ່າເຮົາຊິໄດ້ນະ ຊິໄດ້ເພື່ອມາກິນແລງມື້ນີ້. ນີ້ກະເຮົາກະໄດ້ເອົາປາແລ້ວທຸກຄົນເດີ. ໂອ້ ມາໄຫ້ເປັນເດ້ນີ້ເດ້. ນີ້ ມາໄຫ້ນີ້ຍັງເປັນຢູ່ທຸກຄົນເອີຍ. ໂອ້ ໄກ່ສະຫຼາຍເດ້ນີ້. ຕອນນີ້ເຮົາກໍໄດ້ມາຫາລະແລງນະທຸກຄົນເອີຍ ກະຍັງບໍ່ໄດ້ເພີ ວ່າຊິໄດ້ໄປເພິກກະໄນກິນໝາກບົກນະ. ຕອນນີ້ກໍມາເຄີຍຮອດກົກບົກ. ຕອນນີ້ກະຖືວ່າມືດນະທຸກຄົນເອີຍ ຊິຄ່ຳໆນະ. ກະເຮົາປະທີມງານເຮົາເພິກກະໄນກິນນຳ ສ່ວນເຮົາຊິໄດ້ໄປຫາຢາມແຮ່ໝູກ່ອນທຸກຄົນເອີຍ. ແຮ່ໝູດ່າງດຽວໜຶ່ງນະ ກະເຮົາກະຊິໄດ້ໄປຢາມລອງເບິ່ງວ່າມັນຊິຖືກບໍ່. ກະຊຸມເຮົາຄາດວ່າບໍ່ໄດ້ເພີ ກະຊິໄດ້ການເລາະເມືອເລີຍທຸກຄົນເດີ. ຕອນນີ້ກໍອອກຄຳນະ ມີນົກນະທຸກຄົນ. ນົກກະແຊວ ນົກກະແຊວ ໂຕງາມໆເລີຍທຸກຄົນເອີຍ ຮ້ອງແຊວ. ກະແລງຊິເຂົ້າອອກທຸກຄົນ. ນີ້ກະມີສຽງນົກຮ້ອງນະທຸກຄົນເອີຍ ຖືວ່າມືດແລ້ວນະ. ຕອນນີ້ກະມາເອີ້ນທີມງານ ກະຊິໄດ້ຫາຍິງເລາະໄປເລື້ອຍໆນະທຸກຄົນ. ກະເຮົາກະໄປຫາລະແລງກັບທະລະໄດໄປນະ ກະຕິດຕາມໄປເບິ່ງນຳເດວ ເຮົາ ຮົາກະຊິໄດ້ໄປຫາການເລາະເມືອເລີຍ. ຕອນນີ້ກະກຳລັງຊິມືດນະ ກະຊຸມເຮົາກະຊິໄດ້ໄປຫາຍິງຕໍ່ໄປເລີຍທຸກຄົນເອີຍ. ກະໄດ້ການເລາະເມືອບ່ອນເລີຍນະ ເພາະວ່າຍັງທັນໄດ້ ເພາະຕອນນີ້ກະມືດລະ. ຕອນນີ້ກະຊຸມເຮົາກະຍັງໄປຫາການຕາມປ່າຢູ່ນະທຸກຄົນເອີຍ ກະຍັງມີທັນໄດ້ໄປນະ. ກະຕອນນີ້ກະຊິໄດ້ໄປຫາເຍີງເບິ່ງໜູກິນໝາກບົກ ມານຳເດວກັບລາວຊິງສອງຄົນນະ. ຕິດຕາມເບິ່ງນຳເດວທຸກຄົນເດີ ຊິພໍ້ບໍ່ໜູກິນໝາກບົກກະ. ຕອນນີ້ກະມືດແລ້ວນະທຸກຄົນເອີຍ ກະບັດນີ້ກະຊິໄດ້ເມືອຫາເບິ່ງທີມງານເຮົາຊິໄດ້ເພິ່ນນະ. ກະຊຸມເຮົາກະປານລະແລງກະບໍ່ໄດ້ເພິ່ນ ກະຊິໄດ້ເມືອເບິ່ງທາງທີມງານນະ ເພາະວ່າຈັກເພິ່ນໜຶ້ງເຂົ້າຈັກຫຍັງເນາະ. ກະຊຸມເຮົາກະຊິໄດ້ເມືອຫາເຮັດຢູ່ກິນກ່ອນທຸກຄົນເອີຍ. ໂອ້ ມາກະທາງທີມງານເຮົາກະພາໄດ້ດັງໄຟຢູ່ ໄດ້ເພີມາກິນແລງ ອາບນ້ຳລໍ. ໂອ້ ທີມງານເຮົາບໍ່ໄດ້ອາບນ້ຳເລີຍທຸກຄົນເອີຍ. ແຕ່ຜິງໄຟຢ່າງດຽວ ເພີ່ມກອງໄຟຢູ່. ມີໄດ້ເພິ່ນເນາະ ປານລະແລງເນາະ ໄດ້ນົກສອງໂຕ. ນົກທາງທີມງານເຮົາໄປລະແລງກະຖືວ່າໝານຢູ່ນະທຸກຄົນເອີຍ. ກະມີນົກປິບລິວ ແລ້ວກະນົກນະ ຖືວ່າໂອເຄຢູ່ນະທຸກຄົນເອີຍ. ນົກຂີ້ໄລ່ບໍ່? ກັບໂຄແດງໆເນາະ. ມັນເປັນ ຮະ ຂົນສີແດງໆເນາະ ນົກຂີ້ໄລ່ໜ້າຈະເປັນນົກ. ດິນຢູ່ຍາວເດ້. ນົກຂີ້ໄລ່ນີ້. ໂອ້ ໄດ້ນົກປິບລິວນ້ອຍໂຕໜຶ່ງກັບນົກຂີ້ໄລ່ນະ. ຄືຊິໝົດເທົ່ານີ້ລະທຸກຄົນເອີຍ ແນວກິນແລງເຮົາກະ. ຕອນນີ້ກະທີມງານເຮົາກະມາຄົບ ກະຊິໄດ້ຫາເຮັດຢູ່ກິນກ່ອນມື້ນີ້. ຕອນນີ້ກະມາຮອດບ່ອນ ກະທີມງານກະຊິໄດ້ເຮັດຢູ່ກິນທຸກຄົນເອີຍ. ສະຫຼຸບແລ້ວກະມື້ນີ້ກະບໍ່ມີຜູ້ອາບນ້ຳນະ ທີມງານເຮົາກະ ມີຜູ້ອາບນ້ຳຈັກຄົນເລີຍມື້ນີ້. ເພາະວ່ານ້ຳກະມີນະ ແຕ່ມີອາບທຸກຄົນເອີຍ ເພາະວ່າມັນໜາວ. ທີມງານເຮົາກະໄດ້ໃສ່ນົກ ຈະນົກນະທຸກຄົນເອີຍ ກະຊິໄດ້ເຮັດກິນໄດ້ເລີຍນີ້. ພໍຊິໂຄກິນ. ໂຄໃສ່ນ້ຳຫຼາຍໆ ນົກນ້ອຍສອງໂຕໜຶ່ງ. ອັນນີ້ກະມາຮອດ ເພິ່ນກະໄດ້ພັກນົກລະ ເພິ່ນຊິເຮັດໂຄກິນນະທຸກຄົນເອີຍ. ຫ້າຄົນ ນົກສອງໂຕ ໂອ້ ໜຶ່ງໂຕໃຫຍ່ນົກກະ ກິນໝົດເນາະ. ຖືວ່າໃສ່ນ້ຳຫຼາຍໆນະ. ຕອນນີ້ກະທາງທີມງານເຮົາກະປຸງແລ້ວລະ ກະຊິໄດ້ຕຳຫົກເທມໃສ່ ແຕ່ເບີຜັກເຮົາມີນະ ມາລອບນີ້ ເພີ່ມຄວາມຫອມດ້ວຍຫົກເທມນີ້. ທີມງານເຮົາກະໄດ້ໂຄນົກນະ ຖືວ່າໂຄໃຫ້ມັນສຸກກ່ອນທຸກຄົນເອີຍ. ໂຄໃຫ້ມັນສຸກແລ້ວກະຊິໄດ້ໃສ່ນ້ຳນະ. ຕອນນີ້ກະໂຄສຸກລະ ເພິ່ນກະຊິໄດ້ໃສ່ນ້ຳທຸກຄົນເອີຍ. ນ້ຳຈອກໜຶ່ງ. ນ້ຳມັນໄດ້ສູດເດ້. ພໍລະສ່ຳນີ້ເນາະ ນ້ຳນີ້ ຊິເສີມໝົດບໍ່? ແລ້ວແຕ່ ເສີມໂລດໄດ໋. ຕອນນີ້ກະໝໍ້ກະພົດລະທຸກຄົນເອີຍ ຄືຊິສຸກແລ້ວ ຈັກໜ້ອຍກະຊິໄດ້ປຸງເຂົ້ານະ. ໄຟກະລຸກທັນໃຈເລີຍ. ໂອ້ຍ ແຈ້ງເພິ່ນກໍໄປຫາແລ້ວເຫັນ ແກງອັນນີ້ນະ ອັນທາງຂ້າມ ທາງໄປໄຂ່ນີ້ ທາງຂ້າມຫ້ວຍນີ້. ແຊບແລ້ວບັດນີ້ ແຊບແລ້ວບໍ່? ແກງເງິນ ພໍແກງເງິນ ຕອນນີ້ກະສຸກລະ ກະຊິໄດ້ປຸງເຂົ້ານະທຸກຄົນເອີຍ. ຊິໄດ້ໄປກິນເຂົ້ານຳມື້ນີ້ກະທຸກຄົນເອີຍ. ອັນນີ້ກະທີມງານເຮົາກໍຕັກແລ້ວລະ. ນີ້ ໂພດນີ້ ໂອ້ ກາງນີ້ແລ້ວເນາະ. ທຸກຄົນ ນີ້ກະມີໂຄນົກ ແນວກິນເຮົາກະຄືຊິໝົດທີ່ນີ້ນະທຸກຄົນເອີຍ. ມາທຸກຄົນ ກິນເຂົ້າແລງນຳເດໄດ້ມື້ນີ້ ໂຄນົກ. ທີມງານເຮົາກະພາກັນກິນເຂົ້າບັດນີ້. ຫາພວກໜູນັ້ນແຫຼະ ພວກຂ້າງໂລງພຸ້ນເລີຍ. ນີ້ເຮົາໄກ່ ເຮົາພໍດີແລ້ວວ່າ. ແມ່ນບໍ່? ໂອ້ ແຊບໄດ໋ມື້ນີ້ໄດ໋. ໂອ້ ກິນໜ້ອຍມັນແຊບ. ກິນເຂົ້າຢູ່ປ່າແຊບ. ເປັນສີມືຜູ້ແກງເພື່ອນ. ຈ້ຳແຈ່ວກໍຍັງແຊບ. ຄືແຈ່ວນະຄັບ ບໍ່ລັກ. ປາຫົງຢູ່ເມືອງໃດນີ້ເນາະ. ອີ່ມມາ ພໍ. ນີ້ກະຊຸມເຮົາກະໄດ້ກິນເຂົ້າກິນນ້ຳອີ່ມລະ ຍັງແຕ່ທີມງານເຮົາຜູ້ໜຶ່ງນະ. ຕອນນີ້ກະກິນເຂົ້າກິນນ້ຳອີ່ມ ກະຊິໄດ້ຕຽມບ່ອນຢູ່ບ່ອນນອນນະທຸກຄົນເອີຍ. ຕອນນີ້ກະຊຸມເຮົາກະໄດ້ກິນເຂົ້າກິນນ້ຳອີ່ມໝົດລະທຸກຄົນເອີຍ. ສຳລັບຄລິບນີ້ກະຊິໄດ້ຂໍຈົບລົງພຽງເທົ່ານີ້ນະ. ຄລິບໜ້າພົບກັບເຮົາອີກຄືເກົ່າ. ຂໍຂອບໃຈຜູ້ຕິດຕາມ ແລະ ຮັບຊົມ. ບາຍບາຍທຸກຄົນ.